Đi cho bột lỏ. Mà là chỗ này kìa. ປານ້ອຍໆນີ້ທຸກຄົນ ໂຕປາບໍ່ກິນແຊບອຽບ. ໂອ້ຍ ບວຍມາຫຍັງດອກ ບວຍອາລີ ອາລີ ອາລີເຕ້. ປານ້ອຍໆ ກໍເທົ່າພາສາຂອງໂຕເອີຍ ໂຕໂອ້ຍຊິເອີ້ນວ່າອາລີໄດ໋. ກໍປະມານເຊ ອາບອກແກແວນແຮກ ກລຶງຫຼືເຊຄອບຄົວ ແວນແຮກ ແວນເນາະ 99 ວ້າວ 99 ຄອບຄົວ ບ້ານໃຫຍ່ເນາະ ເກືອບ ຍັງອີກຄອບຄົວໜຶ່ງກະ 100 ເລີຍ 100. ມາເຮັດຕະຈິຈາບໍ່? ອໍ ຖາມວ່າເພິ່ນເຮັດອີ່ຫຍັງກິນ ເພິ່ນວ່າຈາມຽງ ແປວ່າກິນມຽງແຫຼະ. ຄືຂັ້ນໄດທີ່ຂຶ້ນເຮືອນເພິ່ນ ໂຢ ຄືນ້ອຍແທ້ວະ ເກືອບສ່ຳໂປ້ມືເລີຍເດ້. ອັນນີ້ບໍ່ແມ່ນດູຖູກເພິ່ນເດ້ທຸກຄົນ ນີ້. ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງ. ຕອນນີ້ຄົມຢູ່ທີ່ໝູ່ບ້ານປະຈູ ທີ່ຢູ່ຕິດກັບເຮົາປ່ອຍມື້ວານນີ້ ບ້ານມື້ວານນີ້ເນາະ ຊິເປັນບ້ານນີ້ກໍຊົນເຜົ່າຕາໂອ້ຍຄືກັນ ຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ. ດຽວເຮົາມາເບິ່ງ ແລ້ວກໍຕິດຕາມ ແລະ ເລາະເດີນໃນໝູ່ບ້ານເພິ່ນນີ້ ເຮົາເບິ່ງວິຖີຊີວິດຍາມ ກໍຊິວ່າຍາມທ່ຽງກໍບໍ່ແມ່ນທ່ຽງເນາະ ກໍຄືຊິເຂົ້າຍາມແລງໄດ້ທຸກຄົນເອີຍ. ຍາມນີ້ ໂອ້ໂຫ ຮ້ອນຫຼາຍ ມາ ໄປ ເຮົາໄປນຳກັນເລີຍ ວິຖີຊີວິດຂອງເຂົາເຈົ້າເປັນແບບໃດ. ກໍຍັງບ້ານປະຈູ ແຕ່ວ່າອີກໂຊນໜຶ່ງທີ່ອອກມາຂ້າງນອກໜ້ອຍໜຶ່ງ. ອັນນີ້ທາງດຳທີ່ເຮົາສາມາດເຂົ້າໄປສູ່ເມືອງ ແຕ່ນີ້ໄປຫາເມືອງນີ້ ກະວ່າປະມານ 30 ຫຼັກ 30 ກິໂລ ແຕ່ວ່າທາງດີຢູ່ ທາງເປັນທາງດຳໄປເລີຍທຸກຄົນເອີຍ. ອັນນີ້ຖືວ່າເຂດເມືອງຕາໂອ້ຍເນາະ ຊົນເຜົ່າຕາໂອ້ຍ ແຕ່ວ່າຖືວ່າເປັນເຂດທີ່ວ່າຊົນນະບົດເດ້ ຊົນນະບົດອີ່ຫຼີ. ກໍອີກບ້ານໜຶ່ງທີ່ເຫັນມີທາງດຳແລ້ວໃນເຂດຊົນນະບົດ ແລ້ວກໍມີໄຟຟ້າ ແລ້ວກໍມີນ້ຳ ຄືນ້ຳບາດານ ນ້ຳໂປ້ມເອົາ ແລະ ມີສັນຍານອິນເຕີເນັດ ສັນຍານໂທລະສັບໃຊ້ກໍມີໄດ໋. ຄືຕອນນີ້ຄົມກໍໄດ້ໃຊ້ສັນຍານລາວເຮົາເອງ ຫຼືວ່າຢູນິເທວນັ້ນ ນີ້ເຕັມເລີຍ 4G ເລີຍ 5G ເລີຍນະ. ແຕ່ກີ້ຄົມຢູ່ບ້ານຄົມເອງກະມັນຕິດກັບຊາຍແດນລາວຫວຽດນາມ ກໍຕ້ອງໄດ້ໃຊ້ສັນຍານຫວຽດ ສັນຍານລາວບໍ່ໄດ້ເນາະ. ຖ້າເມືອທາງພຸ້ນ ທາງສະໝວຍພຸ້ນ ຢູ່ບ້ານເພິ່ນນີ້ບໍ່ຮູ້ວ່າອາຊີບບ້ານເພິ່ນນີ້ເຮັດຫຍັງສ່ວນຫຼາຍ. ສະບາຍດີ ໂອ້ ນອນພັກຜ່ອນເນາະ. ເຫັນບໍ່ ເລະໂປະເອົາໄປສວນເດ້ ເລະໂປະ ອາໂງ່ ອາໂງ່ ແປວ່າພັກຜ່ອນ. ແຈດ ແຕ່ຢ່າໂອນລົດຊິງ ແຍະອີຈ່າຍມາ ແລ້ວກໍນາງເຊລານ. ສ່ວນຫຼາຍເຂດຊົນນະບົດນີ້ ເຂົາເຈົ້າມີສວນມັນຕົ້ນຫຼາຍເດ້ ແລ້ວເຂົາເຈົ້າເຮັດອັນນ່າ ມັນຕົ້ນ ແລ້ວກໍຈຳເປັນຕ້ອງໄດ້ໃຊ້ແຮງຫຼາຍໃນການກົນມັນ ໃນການເພື່ອຈະໄປຂາຍຢູ່ຮ້ານມັນ ເຂົາເຈົ້າກໍເລີຍດາວເອົາລົດຊິງຈັ່ງຊີ້. ຍັງອີກ 20 ປາຍລ້ານກໍຊິຈົບແຫຼະ ເພາະວ່າມູນຄ່າລົດຊິງທີ່ເຂົາເຈົ້າດາວນີ້ປະມານ ແຊຄັນລາຄາເຕັມປະມານ ລົດຊິງ ລາຄາເຕັມ 170 ໂອ້ 170 ລ້ານ ກໍຍັງອີກ 20 ປາຍລ້ານໜ້ອຍໜຶ່ງ. ເຊໂກມາບົນເດ ໂກມາຕະດີ ອໍ ປະມານແປໂກມາ ແປວ່າປະມານ 3 ປີແລ້ວທີ່ດົນອັນນ່າ ລົດຊິງທີ່ເພິ່ນໃຊ້ນີ້. ອໍ ໂຕ ອໍ ເຫັນເຂົາເຈົ້າຍ່າງ ຜູ້ສາວຍ່າງບໍ່? ໃຜຫັ້ນ? ງ່າຍແວ່ແຫຼເຕ. ອໍ ເຫັນເຂົາເຈົ້າຍ່າງໄປຊື້ອາຫານ ຫຼືວ່າໄປຊື້ເຄື່ອງຂອງຈຳເປັນທີ່ຕ້ອງໃຊ້ຢູ່ນອກພຸ້ນ. ນີ້ ຄັນລາວຊຸງໄປຊື້ເຄື່ອງ. ອໍ ຊົນເຜົ່າມົ້ງເນາະ ເຂົາເຈົ້າໄປຊື້ເຄື່ອງຢູ່ເຂດນອກ. ນີ້ ວິສວນກ້ວຍ ໂອເຄ. ໂອ້ ທາງນີ້ຈະເປັນທາງສວນກ້ວຍ ກ້ວຍຈີນນະ. ອໍ ຈະເປັນທາງສວນກ້ວຍຈີນ ທຸກຄົນເອີຍ ທີ່ເຮົາເຫັນທາງດຳນີ້ ໄປທາງພຸ້ນມີສວນກ້ວຍໄດ໋. ແຕ່ວ່າອັນນີ້ກໍຈະເປັນພະນັກງານຂອງບໍລິສັດເຂົາເຈົ້າຢູ່ພຸ້ນ. ເອົາ ຖືວ່າບ້ານເພິ່ນນີ້ໃກ້ໆກັບບໍລິສັດ ບໍລິສັດອາມາ ບໍລິສັດແປະເລີຍ ເອີ ອາມາເກ ກະລອງ ບໍລິສັດກະລອງ ນີ້ ເຮົາຊິເລາະກ່ອນ. ແວລແຮ ແວລຕາດຽງທີ່ໝູ່ແວລໄດ້ ແວລຕານຽງ ຕານຽງ ຕານຽງທີ່ຕັດໄດ້ ໄດ້ໃນບ້ານ. ໂອ້ ເຮົາຖາມອັນນ່າ ເຂົາເຈົ້ານະ ແຕ່ວ່າມີເດັກນ້ອຍຢູ່ທາງຫຼັງ ເຂົາເຈົ້າບໍ່ໄດ້ໃສ່ຊົງ ແລ້ວກໍເລີຍເຮົາບໍ່ໄດ້ປີ້ນອີກ. ເຮົາຖາມວ່າບ້ານນີ້ກັບບ້ານຢູ່ເທິງທີ່ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນມື້ວານນີ້ບໍ ຄົມປ່ອຍຄລິບນະ ກໍຄົນລະບ້ານນະ ຄົນລະບ້ານ. ແຕ່ຖ້າວ່າ ການເຮັດວຽກປະຊຸມອີ່ຫຍັງລວມກະຈະເປັນໃນບ້ານດຽວກັນ ແຕ່ວ່າຕາມພາສາບ້ານເພິ່ນກະຄົນລະບ້ານ ເພິ່ນວ່າ. ເອົ້າ ເປັນແນວໃດຂອງເພິ່ນອີກກໍບໍ່ຮູ້. ໂອ້ ລົມເຢັນໆແດ່. ຕອນນີ້ກໍບັນຍາກາດປະມານບ່າຍໂມງ 1 ໂມງບໍ ຫຼືວ່າ 2 ໂມງນະ ປະມານ 3 ໂມງຍັງບໍ ຫຼືວ່າກໍບໍ່ຮູ້. ເຮົາບໍ່ໄດ້ເບິ່ງ ລືມເບິ່ງຊົ່ວໂມງທຸກຄົນນະ ເລາະກ່ອນ. ລືມຖາມເພິ່ນວ່າບ້ານເພິ່ນນີ້ປະມານຈັກຄອບຄົວບະ. ສຸດຍອດ. ມາເຂດນີ້ນີ້ ເຮົາຕ້ອງລະມັດລະວັງໃນການຖ່າຍຄລິບ ໂດຍສະເພາະເດັກນ້ອຍບໍ່ໄດ້ໃສ່ໂສ້ງນີ້ ໂອກາດທີ່ຈະເປັນແບບຄລິບແດງເລີຍຂອງເຮົາກໍໄດ້ເດ້. ຖ້າວ່າເຮົາຜິດກົດຂອງຢູທູບເລີຍ ເພິ່ນກໍຊິປິດຊ່ອງເຮົາເລີຍເດ້. ເຮົາກໍບໍ່ສາມາດຖ່າຍທອດ ຫຼືວ່າຖ່າຍວິຖີຊີວິດໃນບ້ານນີ້ ຫຼືວ່າດຳເນີນຢູທູບເຮົາຕໍ່ໄປໄດ້. ເຮົາຕ້ອງລະມັດລະວັງໃນການເຮັດຄລິບໃຫ້ທຸກຄົນໄດ້ເບິ່ງ ໄດ້ເຫັນ ໄດ້ຊົມ ກໍບໍ່ແມ່ນງ່າຍທຸກຄົນເອີຍ. ມັນມີຄວາມສ່ຽງຫຼາຍຢ່າງ ເສຍເວລາເຮົາຫຍັງຫຼາຍຢ່າງ. ນີ້ ໂອ້ ນ້ຳກອກໂຕນີ້ໜ້າຈະມາບໍ. ບາງບ່ອນນີ້ເຫັນນ້ຳກອກເຂົາເຈົ້າມັນແຫ້ງໝົດເລີຍ. ດຽວຄົມໄປເບິ່ງເລີຍ. ຄືຊິບໍ່ເປັນຫຍັງເນາະ ຖ້າເປີດເນາະ. ໂອ້ ແຫ້ງແລ້ວ ເພາະວ່າເດືອນ 3 ນີ້ ນ້ຳກອກແຕ່ລະບ່ອນນີ້ ນ້ຳຫ້ວຍນີ້ ມັນແຫ້ງທຸກຄົນເນາະ ແຫ້ງແລ້ງ. ຖ້າວ່າຍາມເດືອນ 6 ຈັກໜ້ອຍກໍຊິມາອີກ. ໂອ້ໂຫ ຈຳເປັນຕ້ອງໄດ້ໃຊ້ນ້ຳບາດານ ຫຼືວ່າຕ້ອງໄດ້ໄປນ້ຳເຊ ໄປທາງໜ້າພຸ້ນມີນ້ຳເຊ. ນີ້ ອັນນີ້ເຮືອນຄົວ. ໂອ້ໂຫ ຖ້າຍາມຮ້ອນແນວນີ້ໃສ່ແບບ ໂດຍການອ້ອມແອ້ມໂດຍສັງກະສີ ແຮງກະເຕັກຮ້ອນ ແລ້ວກະຫຍັງເກາະ ມຸງສັງກະສີອີກເນາະ. ໂອ້ ລະມັດລະວັງເລື່ອງຟອກເລື່ອງໄຟນີ້ແຫຼະເນາະ. ຖ້າຜູ້ໃດທີ່ຢູ່ໃນບ້ານນີ້ ຫຼືວ່າເຈົ້າຂອງເຮືອນຫຼັງນີ້ໄດ້ເຫັນຄລິບຄົມ ກໍລະມັດລະວັງແດ່ເດີ. ຝາກເປັນຫ່ວງເປັນໃຍທຸກຄົນເດີນະ ດູແລ. ຍາມນີ້ຍາມເດືອນ 3 ກະຊິເຂົ້າເດືອນ 3 ກະອາດຈະເກີດອັກຄີໄພໄດ້ເດ້. ເຮົາກໍບໍ່ຢາກໃຫ້ເລື່ອງນັ້ນມັນເກີດຂຶ້ນເນາະ ແຕ່ເຮົາຕ້ອງລະມັດລະວັງ. ຖ້າວ່າແບບຫຼັງຄາເຮົາໃສ່ ເຮົາມຸງໂດຍຫຍ້າແບບນີ້ກະ ມັນກະຊິເຢັນ ມັນຊິປອດໄພສູງເດ້. ນີ້ ຖ້າວ່າເຂົາເຈົ້າບາງເຮືອນກະຊິມຸງແບບກະເບື້ອງກະແຮງເຢັນແດ່. ສະບາຍດີພໍ່. ອີ່ໝໍ ບຸນສັງ ເຮົາຕ້ອງໄດ້ເວົ້າພາສາລາວແດ່ ແລ້ວກະພາສາຊົນເຜົ່າເພິ່ນແດ່. ເຮົາເວົ້າພາສາລາວແລ້ວເພິ່ນວ່າບໍ່ຮູ້ເນາະ. ບໍ່ຮູ້ພາສາລາວ ຕ້ອງໄດ້ເວົ້າ. ອີ່ໝໍ ເຢາະຕະຊວນປົງ ເຢາະຕິຕາລ ເຢາະ ເຢາະໄມຕິຕາລ. ເຮົາຖາມວ່າ ເຮົາຖາມເພິ່ນວ່ານະ ເຮັດສວນແລ້ວເປັນທີ່ຮຽບຮ້ອຍແລ້ວບໍ່ ຫຼືວ່າທາງໄຮ່ ຫຼືວ່າທາງສວນ. ເພິ່ນວ່າຍັງ ຍັງແປວ່າອາຍໍ ອາຍໍແປວ່າຍັງເດ້. ອັນນີ້ຄືພາສາຕະໂອ້ຍ ຫຼືກາງຕະໂອ້ຍ ແລ້ວແຫເລີ. ນີ້ ກາງຕະໂອ້ຍກໍຄືຊົນເຜົ່າຕະໂອ້ຍນັ້ນແຫຼະ. ພາສາຕະໂອ້ຍນັ້ນແຫຼະທຸກຄົນ. ແຕ່ວ່າພາສາກະໂດກະຕະໂອ້ຍກະເຂົ້າໃຈ ບາງຄຳ ບາງຄຳສັບກະເຂົ້າໃຈ ບາງຄຳສັບກະບໍ່ເຂົ້າໃຈແດ່ນະ. ກໍຕ້ອງໄດ້ ຄືອາຍໍນີ້ແປວ່າຍັງ. ຖ້າວ່າພາສາຂອງຄົມຊົນເຜົ່າກະໂດກໍວ່າ ອາໂຢ ອາໂຢກັບອາຍໍ ແປວ່າມັນກະຄ້າຍໆກັນ ກະປະມານເອົາກະໄດ້ຢູ່. ອີ່ໝໍຍັງງັດເດາະນ້ຳກອກ ນ້ຳລິນ ງັດອະ. ນ້ຳລິນ ນ້ຳລິນຫ້ອຍນະ. ຫຼືຫ້ອຍນະ ຫາງັດ ຫາງັດ. ໂອ້ ເຮົາຖາມວ່າ ເຮົາເຫັນນ້ຳກອກຂອງພວກເຈົ້າ ນ້ຳລິນຂອງພວກເຈົ້ານີ້ ມັນແຫ້ງແລ້ງໝົດແລ້ວ. ລາວວ່າແມ່ນ ມັນແຫ້ງແລ້ງແຕ່ພູພຸ້ນແຫຼະ ມັນແຫ້ງແລ້ວ. ຍາມນີ້ກໍຍາມເດືອນ 3 ເນາະ. ອາກາດຮ້ອນຫຼາຍເນາະ. ບ້ານເພິ່ນກໍມີໂຮງສີແລ້ວເດ້. ອັນນີ້ໂຮງສີເຂົ້າເນາະ ບໍ່ຮູ້ວ່າຈັກໂລຈຶ່ງຮັບໄດ້ຢູ່ນີ້ນະ. ນີ້ ໂຮງສີ ຫຼືວ່າໂຮງສີເຂົ້າ ຫຼືວ່າໂຮງບ້ານເພິ່ນນີ້ ເພິ່ນບໍ່ໄດ້ຕຳແລ້ວໄດ໋ເຂົ້ານະ. ຄູ່ມື້ນີ້ເພິ່ນມີການພັດທະນາ ກໍຄືພັດທະນາເລື່ອງການຕຳເຂົ້າ ບໍ່ຄ່ອຍໄດ້ສູ່ເຫັນປານໃດ. ເຮືອນຫຼັງນັ້ນກໍແບບເຮືອນດັ້ງເດີມເລີຍເດ້ເນາະ. ປາໂຕ ປະມານນີ້ເດ້ ຄອບຄົວເພິ່ນເດ້. ໂອ້ ທາງນີ້ກະເດັກນ້ອຍບໍ່ໃສ່ຊົງແດ່ເນາະ. ອັນນີ້ ໂອ້ຍ ວ່າມັນກິນເລະດອງກຸນ ແມ່ເລະທຸຊົງ. ບຸນໂຮມຕັບ ນະ ມອດຕັບຕະກອງ. ໂອ້ຍ ເຂົາເຈົ້າບໍ່ໃສ່ໂສ້ງຫຼາຍເດັກນ້ອຍນີ້ ຢ້ານນະ. ຖ້າວ່າທາງບ້ານຄົມນີ້ໄຄແດ່ ເພາະວ່າອາກາດໜາວໆໜ້ອຍໜຶ່ງກໍເດັກນ້ອຍຈຳເປັນຕ້ອງໃສ່ໂສ້ງ. ນີ້ຄືຂັ້ນໄດທີ່ຂຶ້ນເຮືອນເພິ່ນ. ໂຢ ຄືນ້ອຍແທ້ວະ ເກືອບສ່ຳໂປ້ມືເລີຍເດ້. ອັນນີ້ບໍ່ແມ່ນດູຖູກເພິ່ນເດ້ທຸກຄົນ ນີ້ ເກືອບສ່ຳໂປ້ມືນີ້ ບັນໄດຂຶ້ນເຮືອນ. ແລ້ວກໍຕອກຕະປູ ໜ້າຈະເປັນຕະປູ 7 ປະ ເພິ່ນໃສ່ເນາະ. ຕະປູ 5 ນີ້ ນີ້ ອັນນີ້ຄືວິຖີຊີວິດຂອງເພິ່ນ ຂຶ້ນຂ້າງໃນເລີຍ. ອັນນີ້ຈະເປັນເຮືອນຄົວເດ້ ເອົາ. ຖ້າວ່າເພິ່ນບໍ່ໄດ້ມີນ້ຳກໍຈຳເປັນຕ້ອງໃຊ້ນ້ຳໂຕນີ້ ຫຼືວ່ານ້ຳນີ້ກໍແຫ້ງແລ້ງຄືກັນບໍ່? ຖ້ານ້ຳອັນນີ້ແຫ້ງຄືກັນກໍແລ້ວລະບາດນີ້. ແລ້ວເລີຍບາດນີ້ນະ ບໍ່ເຫັນນ້ຳອອກມາ. ບໍ່ໄດ້ແລ້ວ ບໍ່ໄດ້ແລ້ວ ໜ້າຈະເພ ຫຼືວ່າອີ່ຫຍັງສັກຢ່າງນັ້ນແຫຼະ. ອໍ ຜົມກໍລືມຖາມໃຫ້ມັນສຸດເລີຍວ່າ ບາດນີ້ຊາວບ້ານເພິ່ນຊິໄປເອົານ້ຳຢູ່ໃສບາດນີ້? ຫຼືວ່າເພິ່ນຊິໄປຕັກນ້ຳໃກ້ໆນີ້ເນາະ? ນີ້ຂ້າງໜ້ານີ້ມີນ້ຳ. ສວນເພິ່ນລ້ຽງຫຍັງຢູ່ນີ້? ເຫັນໃບເຕີຍຢູ່ເພິ່ນອ້ອມ ກໍດີເນາະ ບໍ່ໃຫ້ງົວ ຫຼືໃຫ້ແບ້ ຫຼືວ່າໝູບໍ່ໃຫ້ເຂົ້າໄປນັ້ນ. ມາເຮັດຕະຈິຈາບໍ່? ອໍ ຖາມວ່າເພິ່ນເຮັດອີ່ຫຍັງກິນນີ້ ເພິ່ນວ່າຈາມຽງ ແປວ່າກິນມຽງແຫຼະ. ກິນມຽງ ມຽງອີ່ຫຍັງອັນນີ້? ໝາກຫຸ່ງ ໝາກອຶ ໝາກອຶ. ໂອ້ ນີ້ເພິ່ນຊວນເຮົາກິນມຽງໝາກອຶທຸກຄົນເອີຍ. ມາເດີ ມາເດີ ກິນມຽງເດີທຸກຄົນເອີຍ. ນີ້ ເອົາ ແຊບໆ ແຊບໆ. ກະເຊົາ ກະເຊົາ ກະເຊົາແປວ່າມົດແດງເນາະ. ໂອ້ໂຫ ລືມວ່າອີກ ເພາະວ່າເຂດນີ້ຈະເປັນເຂດທົ່ງພຽງຫຼາຍທຸກຄົນເດີ. ທາງພຸ້ນພູກໍໄກໆເນາະ ເຮົາເບິ່ງໄກໆເລີຍ ແຕ່ວ່າຖ້າວ່າເຮົາຍ່າງ ຫຼືວ່າຂີ່ລົດກໍໄປຫຼາຍຫຼັກໄດ໋ ທົ່ງພຽງໄປເລີຍ. ກະເປັນໄປໄດ້ທາງໜ້າເພິ່ນຊິເຮັດແບບບໍລິສັດອີ່ຫຍັງສັກຢ່າງນີ້ແຫຼະ ຄືເພິ່ນວ່າແຫຼະ ບໍລິສັດສວນກ້ວຍ. ແມ່ນແຫຼະ. ນີ້ມາບໍ່ ເລະໂປງສວນບໍ່? ເລະໂປຕິຕາລ ເຢີຕິຕາລ. ອໍ ເຮົາຖາມຊາວບ້ານເພິ່ນວ່າບໍ່ໄດ້ໄປທາງສວນບໍ່? ໄປແລ້ວ ແຕ່ວ່າມັນຮອດເວລາພັກຜ່ອນເນາະ ຮອດຍາມພັກຍາມຜ່ອນວ່າຊັ້ນ. ມັນຮ້ອນແດ່ ຕອນນີ້ປະມານໃດ ປະມານ 2 ໂມງກວ່າເດ້ 2 ໂມງເຄິ່ງ ຫຼືຊິເຂົ້າ 3 ໂມງ ເພິ່ນກໍຊິມີເວລາພັກຜ່ອນແດ່ຈັກໜ້ອຍ. ກໍປະມານເຊ ອາບອກແກແວນແຮກ ກລຶງຫຼືເຊຄອບຄົວ ແວນແຮກ ແວນເນາະ 99 ວ້າວ 99 ຄອບຄົວ ບ້ານໃຫຍ່ເນາະ ເກືອບ ຍັງອີກຄອບຄົວໜຶ່ງກະ 100 ເລີຍ 100 ປີໜ້າກໍເຊື່ອວ່າ 100 ແລ້ວ 100 ປາຍແລ້ວ ເຂົາເຈົ້າສ້າງຄອບຄົວໃໝ່ແລ້ວກໍຕ້ອງໄດ້ແຍກ ຫຼືວ່າໄດ້ລົງເຮືອນໄດ໋ ປະມານນີ້. ເພິ່ນວ່າ 99 ຄອບຄົວ ສົມພໍຄົມເບິ່ງ ມັນກວ້າງພິລຶກເດ້ ກວ້າງໄປຈັ່ງຊີ້ເດ້ນະ. ແຕ່ວ່າເຮົາມັນນະ ບັນຍາກາດມັນຮ້ອນຫຼາຍ ເຮົາກໍຊິເລາະບໍ່ເບິດທຸກຄົນ ເຮົາຊິເດີນບໍ່ເບິດດອກ ໄປແຕ່ສ່ຳໃດສ່ຳໜຶ່ງທີ່ເຮົາໄປໄດ້ ໃຫ້ທຸກຄົນໄດ້ຮັບໄດ້ຊົມເນາະ. ແປງອີ່ຫຍັງເລີຍຕົວນີ້? ໂອ້ ສາຍຂາດ. ໂອ້ ໃຄແນ່ຈະເປັນຊ່າງເລີຍເນາະ. ພໍໄດ້ປະຄອງໄວ້ ເພິ່ນກຳລັງແປງ. ເດ້ ທາງນີ້ກໍເຫັນນ້ຳກອກຢູ່ ນ້ຳອັນນີ້ກໍໄຫຼໄປເລີຍ. ບາງຄອບຄົວທີ່ວ່າບໍ່ມີກໍບໍ່ມີ ແຕ່ວ່າບາງຄອບຄົວທີ່ວ່າມັນແບບຢູ່ໃກ້ໆອັນນີ້ ກໍນ້ຳແບບໄຫຼຕະຫຼອດເລີຍນີ້. ຫຼືວ່າເພິ່ນຕ້ອງປິດທາງນີ້ ແລ້ວກໍທາງພຸ້ນເປີດ ທາງພຸ້ນເປີດມັນຈຶ່ງໄດ້ບໍ່ ຈັ່ງຊີ້ບໍ່? ຫຼືວ່າແນວໃດວະ ຫຼືວ່ານ້ຳຫ້ວຍນີ້ມັນໄຫຼຄົນລະສາຍບໍ? ເອົາ ໂອ້ຍ ຫຼາຍຄອບຄົວເຕີບເດ້ເນາະ ໝູ່ບ້ານເພິ່ນນີ້ ສົມກັບເພິ່ນວ່າ 90 ປາຍຄອບຄົວ. ອາກາດຮ້ອນເຮົາເລາະບໍ່ເບິດທຸກຄົນ ຖ້າມັນອາກາດເຢັນໆ ເຮົາໄປອີກລອບໜ້ານີ້ ເຮົາຖ້າໃຫ້ອາກາດມັນເຢັນແດ່ ແລ້ວເຮົາຈຶ່ງເລາະໄດ້ເນາະ. ຟືນຂອງເຂົາເກັບໄວ້ເນາະ. ໂອ້ ແຕ່ວ່າເຂົາເຈົ້າບໍ່ໄດ້ເຮັດຫຼັງຄາ. ຕົ້ນໄມ້ໃຫຍ່ພໍໄດ້ເອົາໄວ້ຮົ່ມເນາະ. ສະບາຍດີ ສະບາຍດີ. ໂອ້ຍ ຮ້ອນຫຼາຍ. ເປັນໃດ ເຂົ້ານ້ຳທາງປ່າ ທາງເປັນທີ່ລຽບຮ້ອຍບໍ່ທາງນີ້ເນາະ? ສວນມັນ ສວນມັນຕົ້ນ ສວນອີ່ຫຍັງກໍໄດ້ ຍັງຄືກັນເນາະ. ໂອ້ ແຕ່ລະບ້ານທີ່ໄປກະ ຊ່ວງນີ້ຄືວ່າແຫຼະ ຊູຊີແຫຼະ. ອັນນີ້ເປັນ ມັນອາຊີບເຮົາແຫຼະ ວ່າບໍ່ໄດ້ເນາະ. ບ້ານເຮົານີ້ເຮັດໄຮ່ຫຼາຍກວ່າບໍ່ ຫຼືວ່າເຮັດນາຫຼາຍກວ່າ ຫຼືວ່າ ເຮັດໄຮ່ຫຼາຍກວ່າ? ໂອ້ ສວນມັນຕົ້ນເດ້ຊະ? ອໍ ມັນຕົ້ນ. ເອີ ສວນມັນຕົ້ນອັນໜຶ່ງເລີຍເນາະ ຫຼາຍກວ່າ. ເອົາ ໝູ່ບ້ານເພິ່ນນີ້ຖືວ່າເຮັດສວນມັນຕົ້ນຫຼາຍກວ່າເດີທຸກຄົນເດີ ອາຊີບຫຼັກເດ້. ໄປແຕ່ລະໝູ່ບ້ານ ເຂດເມືອງຕາໂອ້ຍ ເຂດເມືອງສະໝວຍນີ້ ເຮົາກໍຊິໄດ້ເຫັນໂຕນີ້ລະເນາະ ທີ່ວ່າພໍ່ແມ່ເຮົາພາເຮັດແຕ່ກີ້ເດ້. ເອົາ ໂອ້ ອັນນີ້ກຳລັງສ້າງໃໝ່ເນາະ ບ້ານນີ້ ສ້າງຄອບຄົວໃໝ່ບໍ່ເດ້ ຈຶ່ງເຮັດນີ້ເນາະ ຫຼືວ່າລົງເຮືອນໃໝ່ໆບໍ່? ປໍ ທາງພຸ້ນກໍເຕັມແຕ່ມະຂາມເລີຍ ທີ່ຢູ່ລຽບກັບແຄມເຊ. ເອີ ສຸດຍອດ ສົມກັບເພິ່ນວ່າ 99 ຄອບຄົວເຮືອນຫວາ. ອີ່ຫຍັງອັນນີ້ ເຮືອນຄົວຫວານີ້ນະ? ເອົາແຫຼະ ໂອ້ ອັນນີ້ຈະເປັນເຮືອນຄົວເດ້ ເພິ່ນວ່າ. ໂອ້ ເຮືອນຄົວໃນໝູ່ບ້ານເພິ່ນນີ້. ໝາກພ້າວກໍຫຼາຍເດ້ເນາະ ໝາກພ້າວທີ່ຢູ່ກາງບ້ານເພິ່ນ ໜ້າຈະເຮົາສັງເກດເຫັນໄດ້ ຕົ້ນພ້າວສູງໆ ຈັ່ງຊີ້ກະຢູ່ໄດ້ຫຼາຍປີ ຫຼາຍກວ່າ 30 40 ປີທີ່ມາຕັ້ງໃນໝູ່ບ້ານແຫ່ງນີ້. ອັນນີ້ຄົມປະມານເອົາ ເພາະບ້ານເພິ່ນບ້ານກວ້າງ. ໂອ້ ທາງນີ້ນີ້ນ້ຳໄຫຼ ມັນຢູ່ກັບນ້ຳເຊ ໃກ້ໆນ້ຳເຊເດ້ ໄປທາງນັ້ນ ແຕ່ວ່ານ້ຳກອກບໍ່ຂາດສາຍທາງນີ້ ແຕ່ວ່າຈຸທາງເທິງນີ້ ນ້ຳກອກມັນແຫ້ງແລ້ວທຸກຄົນນະ. ສຸດຍອດ. ໂອ້ ຮ້ອນຫຼາຍ ພໍດີເຮົາລືມໝວກນະ. ບໍ່ໄດ້ ວັນນີ້ຊິກັບອຽວມາຈັ່ງຊີ້. ປາໂຕ ຢາກສະຫຼົບເລີຍທຸກຄົນ. ນີ້ ບັນຍາກາດມັນຮ້ອນ ເຮົາຍ່າງຫຼາຍມັນຢາກແບບ ຄືວ່າແຫຼະ ເປັນວິນເນາະ. ເຮົາຕ້ອງລະມັດລະວັງ ແລະ ຮັກສາສຸຂະພາບກ່ອນ ເຂົ້າບ້ານຮົ່ມກ່ອນ. ຊິໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນງາມໆ ຈັ່ງຊີ້ກະ ຄືວ່າແຫຼະ ຕ້ອງໄດ້ເສຍສະຫຼະ. ແຕ່ນີ້ໄປບ້ານຄົມກໍບໍ່ແມ່ນໄກໆເດີທຸກຄົນເນາະ ປະມານ 70 ຫຼັກພຸ້ນລະ ເຂົ້າໄປຮອດບ້ານຄົມເລີຍ. ວ້າວ ບ້ານກວ້າງ ກວ້າງໄປຂ້າງໃນພຸ້ນ. ທັງໝົດທັງມວນໃນບ້ານເພິ່ນນີ້ ອັນນ່າ ເວົ້າພາສາຕາໂອ້ຍເດ້. ແລ້ວກະໝູ່ບ້ານເພິ່ນມີໂຮງຮຽນ ໂຮງຮຽນບ້ານເພິ່ນນີ້ຄືຢູ່ຫັ້ນນະ ໃກ້ໆຫັ້ນ. ແຕ່ວ່າໂຮງໝໍນີ້ກໍຕ້ອງໄດ້ຂ້າມເຊນີ້ໜ້ອຍໜຶ່ງ. ຖືວ່າບ້ານເພິ່ນມີໂຮງຮຽນ ມີໂຮງໝໍ ມີສັນຍານ ມີໄຟຟ້າ ມີຫ້ອງນ້ຳ ແຕ່ວ່າໝູ່ບ້ານເພິ່ນນີ້ເຂົາເຈົ້າໄດ້ເຊື່ອຖືຜີບັນພະບຸລຸດ ຫຼືວ່າຮີດຄອງຍະຍໍພໍ່ແມ່ທີ່ພາເຊື່ອແຕ່ກີ້ ແຕ່ກີ້ເດ້ ແຕ່ດັ້ງເດີມ ດັ້ງເດີມເນາະ. ແລ້ວກະເຮັດແບບສວນຜັກ ປໍ ເຖິງແມ່ນວ່າອາກາດຮ້ອນ ແຕ່ວ່າເຮົາດຸຫົດ ດູແລກໍງາມ ຄືວ່າແຫຼະ ມັນຕິດກັບນ້ຳຫັ້ນເນາະ ຈະເປັນນ້ຳກອກເລີຍ. ບາງຄອບຄົວກໍແຫ້ງແລ້ງ ບໍ່ມີນ້ຳໃຊ້ ແຕ່ວ່າບາງຄອບຄົວກໍນ້ຳກໍພໍພຽງຢູ່. ເອີ ຄືເວົ້າແຫຼະ ມັນ ຄອບຄົວເຂົາມັນຫຼາຍເດ້ ຫຼາຍຄອບຄົວຊິໃຫ້ແບບນ້ຳພໍພຽງ ມັນກໍເປັນໄປໄດ້ຍາກ. ໂອ້ຍ ຮ້ອນຫຼາຍທຸກຄົນ ຄົມວ່າຊິຂໍພັກຜ່ອນກ່ອນ ບໍ່ໄຫວ ບໍ່ໄຫວ ຈະຖ້າທີມງານເພິ່ນ ຈັກທີມງານເພິ່ນໄປໃສລະບາດນີ້. ໂອ້ ເຂົາເຈົ້າຮ້ອນຮ່ຳ ແມ່ນບໍ່? ຮ້ອນຮ່ຳເນາະ ແມ່ນແຫຼະ ນີ້ ອັນເດ ນີ້ຄືວິຖີຊີວິດເຂົາເຈົ້າ ປາໂທ້ ຮ້ອນຮ່ຳ ເພື່ອເອົາໄປເກືອໄກ່ ເກືອໝູ ເກືອເປັດກໍໄດ້. ດີຈະບົນເລີ ເອີ ມາເລີ ຢູ່ແນ່ໄກ ໂອ້ ປານ້ອຍໆນີ້ທຸກຄົນ ຕົວປາບັກແຊບອຽບ ໂອ້ຍ ບວຍມາເຮັດດອກ ບວຍອາລີ ອາລີ ອາລີເຕ້ ປານ້ອຍໆ ກໍເຈົ້າພາສາຂອງຕາເອີຍ ຕາໂອ້ຍຊິເອີ້ນວ່າອາລີໄດ໋. ອໍ ອັນນີ້ຄືວິຖີຊີວິດເຂົາເຈົ້າມາໃສ່ນ້ຳຢູ່ນີ້ ມາເອົາປາຢູ່ແຫ່ງນີ້. ໂອ້ໂຫ ສຸດຍອດທຸກຄົນເອີຍ ນີ້ ຍັງຊິເອົາອີກບໍ່ນີ້ນະ? ໂອ້ ມັນເປັນປົກຂອງພວກເຈົ້າອະ ກະເຣາະໃຫ້ຍາບໍ່ມາ ແລະບໍ່ ຕ້ອງແບບປົກໃຫ້ຍາ ກະເຣາະໃຫ້ຍາ ເອີ ກໍນີ້ຕ້ອງເຣາະໃຫ້ຍາ. ເຮົາຄິດວ່າມັນເປັນປົກຂອງເຂົາເຈົ້າ ແຕ່ບໍ່ແມ່ນເດ້. ນີ້ ໄອ້ແມ່ຍິງເຂົາເຈົ້າຊອກຫາເນາະ. ນີ້ ປາ ນ້ຳກໍຕື້ນໆເດ້ ບໍ່ເລິກເດ້. ເຂົາເຈົ້າຊິລົງເອົາຢູ່ຫັ້ນ. ນີ້ຄືວິຖີຊີວິດຂອງຊາວບ້ານເພິ່ນ ທຸກຄົນເອີຍ ເຈົ້າຈະເອົານ້ຳຢູ່ນີ້ໃສ່ເນາະ ນີ້ ມຸດເອົາ. ເອົາ ທຸກຄົນ ຕ້ອງຂໍຂອບອົກຂອບໃຈທຸກຄົນຫຼາຍໆ ຢ່າງສູງເລີຍ ທີ່ໄດ້ສະຫຼະເວລາຂອງທຸກຄົນ ແລະກະມາເບິ່ງມາຮັບຊົມວິຖີຊີວິດຊົນເຜົ່າຕາໂອ້ຍໃນສອງຄົມຊົນເຜົ່າກະໂດ. ອັນນີ້ຈະເປັນບ່ອນນ້ຳອາບຂອງຊົນເຜົ່າບາງຄອບຄົວທີ່ແຫ້ງແລ້ງເນາະ ທີ່ບໍ່ມີນ້ຳໃຊ້ ຫຼືວ່ານ້ຳກອກທີ່ເຂົາເຈົ້າມັນແຫ້ງທາງພຸ້ນນະ ແລະກະຄອບຄົວເຂົາເຈົ້າກະໃຊ້ຊີວິດມາຕັກນ້ຳຢູ່ນີ້ ແລະກະເອົານ້ຳຢູ່ນີ້ເອົາເມືອເຮືອນເນາະ. ນີ້ເຂົາເຈົ້າໃຊ້ນ້ຳຢູ່ນີ້ເອົາເມືອເຮືອນພຸ້ນໃດເນາະ. ເດັກນ້ອຍເຂົາເຈົ້າມາໂຕນນ້ຳອາບນ້ຳນີ້ໄດ້ ເພາະວ່າມັນຕື້ນໆໃດ ນ້ຳນີ້ນ້ຳຕື້ນໆ ບໍ່ໄດ້ເລິກເດີເນາະ. ນີ້ ລູກຄົມປະມານ 3 ປີກະ ຖ້າມີຜູ້ເບິ່ງນຳກະ ເຂົາເຈົ້າອາບໄດ້ຢູ່ ບໍ່ເປັນຫຍັງ. ນ້ຳມັນຕື້ນພຽງຫົວເຂົ່ານີ້ ເດັກນ້ອຍເຫັນບໍ່ ແຊວໆຢູ່ພຸ້ນ. ເຮົາບໍ່ກ້າໄປໄກ ຢ້ານມັນ ຜູ້ທີ່ບໍ່ໃສ່ຊົງໃສ່ເສື້ອ ມັນຊິຕິດແດດໃຫ້ເຮົາເນາະ. ນີ້ເຂົາເຈົ້າໃຊ້ຊີວິດມາອາບນ້ຳນີ້ ໂອ້ໂຫ ເຢັນໆແດ່ຈັກໜ້ອຍເນາະ. ທຸກຄົນ ທາງນີ້ຖ້າມັນໃກ້ຕົວເມືອງຈະເລີນ ເຂົາເຈົ້າຈະເຮັດຕູບເນາະ ຕູບຫັ້ນນະ ສົມມຸດນະ ແຄມຫ້ວຍນີ້ ເຮັດຕູບມານັ່ງກິນແບບແນວເຢັນເບາະ ຈັ່ງຊີ້ໄດ້ເລີຍເຂດນີ້ນະ. ແນວເຢັນນີ້ບໍ່ໝາຍຄວາມວ່າເຫຼົ້າເບຍເດ້ ແນວເຢັນອັນໃດອັນໜຶ່ງທີ່ນ້ຳທີ່ເຂົາເຈົ້າມັກກິນນະ ຈະເປັນນ້ຳເຢັນໆ ແຊ່ເຢັນຈັ່ງຊີ້ ໄດ້ເລີຍນີ້. ຈະເປັນດິນກວ້າງຢູ່ທົ່ງພຽງອັນນີ້ ແລະວິຖີຊີວິດຂອງເຂົາເຈົ້າກໍຄື ເວລາຍາມທ່ຽງແບບນີ້ ເຂົາເຈົ້າມາຊ້ອນກຸ້ງ ຊ້ອນຮວກ ຊ້ອນປາ ຊ້ອນປູ ເຂດນ້ຳນີ້. ອັນນີ້ເຂົາເຈົ້າໜ້າຈະໄປໂຮງໝໍ ຫຼືໄປພຸ້ນແຫຼະ ໄປທາງປາຈູ ຫຼືຈຸດສຸມ ບໍ່ແມ່ນທາງເມືອງ ເມືອງໄປທາງພຸ້ນ ແຕ່ນີ້ໄປຫາເມືອງປະມານ 50 ຫຼື 60 ຫຼັກ ປະມານນັ້ນ. ເອົາ ທຸກຄົນ ກໍສິ້ນສຸດພຽງເທົ່ານີ້ເດີ ໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ. ພົບ EP ຕໍ່ໄປ ຫຼືວິດີໂອຕໍ່ໄປເດີທຸກຄົນເດີ. ກາບວ່າສະບາຍດີທຸກຄົນ.